ເຕັກນິກ 800,000 ລ້ານຕຶງແທ້ບໍ່? ດຽວມາເບິ່ງກັນ. ດຽວຊິມາອໍອິນໃນງົບ 200,000 ກີບໃຫ້ເບິ່ງ ໃນກາບທີ່ມັນດີດເລີຍເນາະ. ມີຄົນຂໍມາຫຼາຍ ກາບ TRX ເນາະ. ມາ ເຕັກນິກ 800,000 ລ້ານເຮົາ ຊີ້ຂຶ້ນຫຼືຊີ້ລົງ? ຊີ້ຂຶ້ນ ຂາຍເລີຍ. ຖັດໄປ ມາເບິ່ງກັນ ກາບ TRX ເນາະ ກາບທີ່ມັນດີດດົງໆແບບນີ້ ມາເບິ່ງກັນ. ມີຄົນຂໍເຂົ້າມາຫຼາຍ ຈັດໄປຕາມຄຳຂໍເນາະ. ມາ ອຶບ ນີ້ ປິ່ນແດງງາມໆ ເຫັນບໍ່? ແດງງາມໆ ແດງງາມໆ ໄອ້ຍະ ແຕ່ວ່າເວລາຍັງບໍ່ທັນເບິດເນາະ ເວລາຍັງບໍ່ທັນເບິດນີ້ ເຮົາຍັງບໍ່ທັນກາຣັນຕີຫຍັງໄດ້ເທື່ອເນາະ. ຈັ່ງໃດ ອຶຍ ອຶຍ ໂອ້ໂຫ ໜ້າຊິລຽບຮ້ອຍບາດນີ້ ຕຶບ ເອີຍ ວິນ ເຫັນບໍ່? ເຮົາວິນມາ ເຮົາກະເອົາ 1.45 ເອົາປາຍໄປນີ້. ເທຣດແບບບໍ່ມີຄວາມສ່ຽງ ແບບນີ້ລະຫວາ ອໍອິນວິນ ແລ້ວກະເອົາປາຍມັນໄປ. ມາ ເຕັກນິກ 800,000 ລ້ານເຮົາ ຊີ້ຂຶ້ນມາບໍ່? ຊີ້ຂຶ້ນມາແບບນີ້ ຈັດຂາຍອີກບາດໜຶ່ງ. ນີ້ ງົບ 11 ຫຼຽນເນາະ ແຕ່ວ່າກຳໄລ 100% ແລ້ວເນາະ. ມາ ເຮົາເອົາໄປໜຶ່ງຫຼຽນເນາະກີ້ນີ້. ມາ ເຮົາອໍອິນໄມ້ດຽວພໍເນາະ ຊິໄປອໍອິນທຸກໄມ້ເປັນບ້າເລີຍ. ມາເບິ່ງກັນ ອໍອິນທຸກໄມ້ນີ້ດັບແນວ ຈັ່ງໃດກໍດັບແນວເນາະ. ມາ ຖ້າມັນວິນມັນດີເນາະ ການອໍອິນເນາະ. ນີ້ດີດລົງມາ ແຕ່ວ່າມັນດີດຕະຫຼອດເນາະ ບາງເທື່ອມັນຊິດີດຂຶ້ນກໍມີຊ່ວງທ້າຍນີ້. ແຕ່ວ່າສະຫຼັບງາມແບບນີ້ນະ ເຕັກນິກເຮົານີ້ເຂົ້າສຸດເນາະ ແຕ່ວ່າບໍ່ມັກເທຣດເນາະ ມັນຊິອອກທາງໃດນີ້ນະ. ຕຶບ ເອີຍ ນີ້ ສອງອໍເດີຕິດ ອໍອິນໄປເລີຍ ກຳໄລປາຍມັນ 2.83 ເນາະ ອໍອິນໄປເລີຍ ບໍ່ມີທາງເສຍຫາຍເນາະ ເພາະວ່າເຮົາອໍອິນ 11 ຫຼຽນຕຳອິດເນາະ ແລ້ວມາອໍອິນໜຶ່ງຫຼຽນ ສອງຫຼຽນ ງ່າຍໆເນາະ. ມາເບິ່ງກັນ ເຕັກນິກ 800,000 ລ້ານເຮົາ Balance of Power ເນາະ ຊີ້ຂຶ້ນຫຼືຊີ້ລົງ? ຈັ່ງໃດ ຊີ້ຂຶ້ນ ຂາຍອີກບາດໜຶ່ງ. ຂາຍລວຍຈັງຫວະນີ້ ແຕ່ວ່າບໍ່ລວຍດອກເນາະ ອອກເທື່ອລະໜ້ອຍເນາະ. ແຕ່ວ່າອໍເດີແລກນີ້ຈັດໄປ ອໍເດີ 200,000 ເນາະ. ດຽວມາເບິ່ງກັນ ໃຜທີ່ບໍ່ມີກຳໄລ ບໍ່ແນະນຳໃຫ້ເຮັດຕາມຈັກດີ້ເນາະ ແບບນີ້ເນາະ. ດຽວມາເບິ່ງກັນ ຊ່ວງທ້າຍມັນຊິລົງມາໃຫ້ຂ້ອຍວິນແບບຫຼໍ່ໆເດີ ຖ້າເບິ່ງເດີ. ວ່າຈັ່ງໃດ? ລົງມາລູກພີ່ ລູກພີ່ຄືນິ່ງແທ້. ພໍແຮງຊື້ເກືອບ 100% 100% ຈົນໄດ້. ສາມ ສອງ ອຶບ ປູ ບໍ່ລົງມາເນາະ ຢຸດເລີຍເນາະ ຢຸດເລີຍ ຢຸດເລີຍ ຢຸດເລີຍ. ອໍອິນ 11 ຫຼຽນເນາະ ກຳໄລມາ 20 ຫຼຽນ. ບໍ່ແມ່ນເນາະ 11 ນີ້ກະກຳໄລຕ້ອງເກົ້າຫຼຽນ ເກົ້າຫຼຽນກະຖືວ່າເກືອບ 200,000 ເນາະ ກະປະມານ 200,000 ເນາະ ເກົ້າຫຼຽນເນາະ. ນີ້ງາມໆເນາະ ອໍອິນໄປ ອໍອິນວິນ. ແຕ່ວ່າກາບນີ້ມັນໂຫດຮ້າຍເນາະ ເຮົາໄປຕໍ່ນີ້ຈັ່ງໃດກະ ຈາກທີ່ກຳໄລມານີ້ກໍຂາດທຶນແນ່ນອນເນາະ ຈັກມັນຊິອອກທາງໃດນີ້ນະ. ນີ້ ແຕ່ວ່າເຕັກນິກເຮົາ 800,000 ລ້ານເນາະ ຕຶງຢູ່ແລ້ວ ເຂົ້າໄດ້. ເຮົາເຂົ້າໄປວິນສອງອໍເດີເນາະ ອໍເດີທີສາມພາດ. ນີ້ນະ ໜຶ່ງ ສອງ ສາມ ວິນສອງອໍເດີ ອໍເດີທີສາມພາດກະຢຸດເລີຍເນາະ ແຖມໄດ້ກຳໄລມາພ້ອມ ແຖມທົດສອບເຕັກນິກກັບກາບ TRX ເນາະ. ສຳລັບໃຜທີ່ຢາກລົງທຶນທາງດ້ານນີ້ເນາະ ຄວນສຶກສາໃຫ້ມີຄວາມຮູ້ແທ້ເນາະ ຈຶ່ງເຂົ້າມາ. ສຳລັບຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ບໍ່ແນະນຳໃຫ້ຜູ້ໃດມາເຮັດຕາມເນາະ ແລະກະບໍ່ໄດ້ຊັກຊວນຜູ້ໃດໃຫ້ມາເທຣດນຳເນາະ ເພາະວ່າການລົງທຶນນີ້ມີຄວາມສ່ຽງເນາະ. ຖ້າໃຜຮັບຄວາມສ່ຽງໄດ້ຈຶ່ງເຂົ້າມາສຶກສາລອງເບິ່ງເນາະ. ສຳລັບຄລິບນີ້ຂໍຂອບໃຈ ເຕັກນິກ 800,000 ລ້ານ ຝາກໄວ້ໃຫ້.